ຂໍອຳນວຍພອນສິລິສະຫວັດພິພັດທະນະມົງຄົນ, ຂໍຄວາມຜາສຸກ, ຄວາມຮົ່ມເຢັນ, ຄວາມສົດຊື່ນແຈ່ມໃສແຫ່ງຈິດແຫ່ງໃຈ, ແຫ່ງສິນແຫ່ງທຳ ຈົ່ງບັງເກີດມີແກ່ອອກຕົນຍາດໂຍມທັງຫຼາຍ, ໂດຍສະເພາະກໍຄືຄອບຄົວຂອງແມ່ອອກຂາວເນາະ. ແຕ່ກັບຜູ້ອື່ນກໍຢ່າແຫຼະ, ອາດຕະມາບໍ່ຮູ້ຊື່, ເອົາເປັນວ່າພ້ອມດ້ວຍຄະນະຍາດເນາະ ທັງເບິດທີ່ໄດ້ມາທຳບຸນມື້ນີ້. ໂອກາດຕໍ່ໄປ ອາດຕະມາພາບໃນນາມຕາງໜ້າຄະນະສົງ ຈະໄດ້ກ່າວສຳໂມທະນີຍະຄາຖາ ອັນເປັນຫຼັກທຳຄຳສອນໃນທາງພຸດທະສາສະໜາ ເພື່ອສະດັບສະຕິປັນຍາຂອງພວກເຮົາທ່ານທັງຫຼາຍ ສືບຕໍ່ໄປຕາມສົມຄວນແກ່ໂອກາດ ແລະ ເວລາອັນຈະເພິ່ງມີ. ກໍຂໍໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ຕັ້ງໃຈໃສ່ໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາ ສືບຕໍ່ໄປ ນະໂອກາດນີ້. ເອົາ ກະວາງມືລົງກໍໄດ້ ແມ່ໃຫຍ່ ນັ່ງຟັງດ້ວຍຄວາມເຄົາລົບ ບໍ່ນົບກໍໄດ້ ແຕ່ບໍ່ເວົ້າກັນເດີ ຢູ່ດ້ວຍອາການທີ່ສະຫງົບ ເພື່ອຊິໄດ້ໃຫ້ມັນເກີດສະຕິປັນຍາ. ທີນີ້ ມື້ນີ້ເຮົາມາປາລົບບຸນ ທຳບຸນ ເຮົາມັກເວົ້າລວມກັນບຸນກຸສົນອານິສົງ ຄືວ່ານະ. ເພາະສະນັ້ນມື້ນີ້ຊິລົງລາຍລະອຽດ ດີເທວລົງລະອຽດໃຫ້ຟັງເລີຍ ເລື່ອງຫົນທາງນຳມາເຊິ່ງບຸນ. ຫົນທາງນຳມາເຊິ່ງບຸນນະ 10 ຢ່າງ 10 ຢ່າງພຸ້ນເດ້. ແຕ່ວ່າພວກເຮົານະບໍ່ເຂົ້າໃຈ ເຂົ້າໃຈແຕ່ຢ່າງດຽວ ທານ. ນີ້ເຫັນບໍ່? ທາງທີ່ກໍ່ໃຫ້ເກີດບຸນນີ້ມີ 10 ປະການພຸ້ນ. ເວົ້າໂດຍພາສາທຳມະເພິ່ນເອີ້ນວ່າ ບຸນກິລິຍາວັດຖຸ 10 10 ຢ່າງ ຈຳໄວ້ໃຫ້ແມ່ນໆໂລດ. ທາງນຳມາເຊິ່ງບຸນມີ 10 ຢ່າງ. ຢ່າງທີໜຶ່ງ ທານະໄມ, ຢ່າງທີສອງ ສີລະໄມ, ຢ່າງທີສາມ ພາວະນາໄມ, ຢ່າງທີສີ່ ອັບປະຈາຍະນະໄມ, ຢ່າງທີຫ້າ ເວຍຍະວັດຈະໄມ, ຢ່າງທີຫົກ ປະຕິທານະໄມ, ຢ່າງທີເຈັດ ປັດຕານຸໂມທະນາໄມ, ອັນທີແປດ ທຳມະເທສະນາໄມ, ອັນທີເກົ້າ ທຳມະສະວະນາໄມ, ອັນທີ 10 ທິດຖຸຊຸກັງ. ເອົາ ບາດນີ້ຊິລົງລາຍລະອຽດ. ອັນນີ້ຄືຫົວຂໍ້ ແຕ່ກໍ ໂອ້ ມັນຍາວ ແຕ່ຂ້ອຍຊິພະຍາຍາມເວົ້າລວບລັດໃຫ້ເຂົ້າໃຈ. ອັນທີໜຶ່ງ ທານນະໄມ ບຸນສຳເລັດດ້ວຍການໃຫ້. ທານນະແປວ່າໃຫ້ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຄົນອື່ນ. ແລະ ຖາມເຈາະລົງໄປວ່າ ທານຄືຫຍັງ? ເປັນຫຍັງຈຶ່ງຕ້ອງທານ? ທານເພື່ອຫຍັງ? ຈະທານໂດຍວິທີໃດ? ທານຄືການໃຫ້ປັນສິ່ງຂອງຂອງຕົນໃຫ້ແກ່ຜູ້ອື່ນ. ເປັນຫຍັງຈຶ່ງຕ້ອງໃຫ້ດ້ວຍຂອງເຮົາ? ເອົາ ຖາມລົງໄປ. ເພາະວ່າໂລກຂອງເຮົາຊຸມື້ນີ້ມັນເປັນຫຍັງຄືເດືອດຮ້ອນວຸ່ນວາຍ? ເພາະທຸກຄົນນະມີແຕ່ຊິເອົາດຽວນີ້ນະ. ແມ່ນຢູ່ບໍ່? ມີແຕ່ຊິເອົາ ຫຼຽວເບິ່ງກັນນີ້ ຍາດພີ່ນ້ອງພ້ອງພັນນີ້ຊິກິນກັນແລ້ວດຽວນີ້ນະ. ມີແຕ່ຊິເອົາ ບໍ່ມີຜູ້ໃຫ້. ມັນຈັ່ງຕຶງຄຽດຢູ່ນີ້ນະ. ຍາດກັນ ຍາດກັນກິນ ຍາດກິນກັນຢູ່ ຍາດຄູ່ກັນພິດສະຫວາດ ຍາດອຳນາດສິດທິກັນເປັນໃຫຍ່ເປັນໂຕ. ມືໃຜຍາວກໍສາວໄດ້ສາວເອົາ. ມີແຕ່ຊິເອົາດຽວນີ້ ບໍ່ໃຫ້ນະ. ເຂົ້າໃຈບໍ່? ເວົ້າພາສາບ້ານເຮົາຕົງໆ ຂີ້ຖີ່ຂີ້ຍັງບໍ່ຢາກໃຫ້ໝາກິນເລີຍ. ມັນຈັ່ງໃດແລ້ວ ມັນກໍເກີດເດືອດຮ້ອນຕົວະ ບັດມີແຕ່ຊິເອົາຫັ້ນນະ. ນີ້ແຫຼະເຫດປັດໄຈມັນ ເພື່ອລະບາຍຮູຮົ່ວອອກຈາກຈິດຈາກໃຈ. ເຮົາມີແຕ່ຊິໃຫ້ ຕຶງຄຽດໄປເລີຍ. ຄົນຊຸມື້ນີ້ມັນເປັນຫຍັງຄືທຸກແທ້? ເຈົ້າວ່າພວກເຮົາມີຄວາມສຸກບໍ່ທຸກນີ້? ທຸກນີ້ນັ່ງສຳລາບຍັງເຕັມໄປດ້ວຍກອງທຸກເລີຍ. ຖ້າເບິ່ງໂລດ ຂ້ອຍເທດດົນໆນີ້ ພວກເຈົ້າກໍທຸກຂຶ້ນມາອີກ. ເປັນຫຍັງລະ? ຄົນຊຸມື້ນີ້ມັນທຸກເພາະວ່າກິນຫຼາຍ. ອ້າວ ແມ່ນຢູ່ບໍ່? ທ້ອງຄືສ່ຳເກົ່າ. ຄົນແຕ່ກ່ອນກິນບໍ່ຫຼາຍສ່ຳນີ້ໃດ໋ ພໍ່ອອກ. ຟັງຄັກໆ ຟັງໃຫ້ຈຳ ໃຫ້ເຂົ້າໃຈ ໃຫ້ຊັດເຈນ. ຄົນແຕ່ກ່ອນນະກິນເຂົ້າທັງປາກ ຖ່າຍອອກທັງກົ້ນ ຈົບ ກິນອີ່ມກໍຫາຫິວ. ຄົນຊຸມື້ນີ້ກິນທັງຕາ ຫາແນວມາໃຫ້ຕາເບິ່ງ, ກິນທັງຫູ ຫາແນວມາໃຫ້ຫູຟັງ, ກິນທັງດັງ ຫາແນວມາໃຫ້ດັງດົມ, ກິນທັງລີ້ນ ກິນທັງກາຍ ກິນທັງໃຈ. ມັນຊິໄຫວບໍ່ມືຫານີ້ເຫີ? ຕາແຮ່ງກະກິນຫຼາຍບາດນີ້. ເຈົ້າຮູ້ບໍ່? ແນວຕາເບິ່ງນັ້ນເບິດເປັນແສນໆ ແມ່ນຢູ່ບໍ່? ນີ້ ເພາະຫຍັງຊຸມື້ນີ້ມັນໂລກກວ້າງໄກ Information Age ຍຸກຂ່າວສານຂໍ້ມູນ ຍຸກກົດປຸ່ມ Push Button Age. ຫູກວ້າງຕາໄກໃຈບອດ ນອນກອດກິເລດຜີເຜດມາເກີດເຕັມບ້ານເຕັມເມືອງ ວ່າແມ່ນໄດ້ລູກແກ້ວໄດ້ມາແລ້ວ ລູກຫາກິນບາດ ມັນກິນກັນເດ້ດຽວນີ້ນະ ອັນຍະມັນຍະຂາທິການ ຄົນກິນກັນ ດີບໍ່ດີພະກິນພະໄດ້ບັດ ເອົາລາມຮອດພະໄດ້ບັດ ກິນຕົວະ ຕາຍກໍບໍ່ເຜົາຈັກເທື່ອ ຊິງັນກິນສົບກັນຢູ່ຫັ້ນນີ້ ເພາະໄດ້ແຕ່ຄ່າຊອງ ກຸສະລາທຳມະ ອະກຸສະລາທຳມະ ເອົາເງິນມາ ເອົາມາ ຈັກແມ່ນເວົ້າອີສັງບາດນີ້ ນີ້ແຫຼະພະກິນກັນບາດ ເຂົ້າໃຈບໍ່? ນັ້ນແຫຼະ ນີ້ແຫຼະ ມັນກິນຫຼາຍ ກິນທັງຕາ ຫາແນວມາໃຫ້ຕາເບິ່ງ ແຕ່ພໍ່ແຕ່ແມ່ເຮົາມີແນວເບິ່ງບໍ່ຈ້າງອີກ ຂ້ອຍໄປເບິ່ງໜັງຊີເນມາຫັ້ນ ມັນສາຍໜັງອັນໂຊວຽດນະ ໂອ້ຍ ມ້າແລ່ນມາເຂົ້າປົກປາຍ ແປວ່າມັນຊິຢຽບຫົວເຮົາອີ່ຫຼີ ມັນບໍ່ໄດ້ມີແນວເບິ່ງໃດ ຍ່າງໄປເບິ່ງເທົ່າໃດກິໂລພຸ້ນຕະກີ້ ຊຸມື້ນີ້ບໍ່ໄດ້ຍາກ ກົດໂທລະສັບປັບ ຫູກວ້າງຕາໄກ ເຫັນທຸກມຸມໂລກເລີຍ ແມ່ນແລ້ວຫວາ? ຫູກວ້າງ ຫູນີ້ກໍໄກຢູ່ອາເມລິກາ ຮາໂຫຼ ເຮັດຫຍັງຢູ່ ຄິດຮອດ ຈຸບໆ ພັດວ່າ ເອົາຕິສະບາດນີ້ ຫູກວ້າງຕາໄກໃຈບອດ ດຽວນີ້ນະ ຄົນນະໃຈບອດ ບອດແຮງອີ່ຫຼີໃດ ຈົນເຖິງຂັ້ນໃດ ຄົນໂບລານເພິ່ນວ່າ ໂອ້ຍ ຊາດແຕ່ເພດພຽງ ອາຄົມໃໝ່ມາເຖິງ ພາກັນເມົາເພທາງ ວ່າແຕ່ໂຕຮຽນຮູ້ ດູແຄນໄຂ້ ຄູບາສອນສັ່ງ ຄຳພໍ່ແມ່ເວົ້າອິດອ້ອຍ ລົມເຈົ້າຮອດບໍ່ຟັງ ລູກບໍ່ຢຳແຍງຢ້ານ ບຸນຄຸນພໍ່ແມ່ ເຫີດເທີດຮ້າຍ ຈາຂ້າດາຖຽງ ສິດບໍ່ຢຳແຍງຢ້ານ ຄຸນແຮງຄູບາ ຄອງບູຮານ ກະເລົ່າຖົມເສຍສຽງ ແມ່ບໍ່ປານີລ້ຽງ ລູກອ່ອນໃນອົກຫາຢ່າເບື່ອ ທ້າວຕາຍແຕ່ໃນທ້ອງ ພໍ່ບໍ່ບຸນປົງລ້ຽງ ທາລະກາ ລູກອ່ອນນອນແອບຂ້າງ ເຂົານັ້ນຊິຂ້າຕາຍ ເບິດແລ້ວ ຊຸມື້ນີ້ມັນກິນໄປເບິດເລີຍ ໄປຢູ່ໃກ້ແມ່ນ້ຳ ແມ່ນ້ຳແຫ້ງເລີຍ ໄປຢູ່ໃກ້ພູເຂົາ ພູເຂົາໄຫຼຕາຍ ໄປຢູ່ໃກ້ຕົ້ນໄມ້ ຕົ້ນໄມ້ໄຫຼຕາຍ ພວກເຈົ້າເຫັນບໍ່? ຕົ້ນໄມ້ໄຫຼຕາຍເບິດເລີຍ ຍ້ອນກິນ ແມ່ນແຕ່ວ່າ ພໍເຫັນພາບບໍ່ໂຍມ? ນີ້ແຫຼະ ມອງໃຫ້ມັນຮອບແດ່ຕິແຫຼະ ຍ້ອນເຮົາກິນ ດຳດິນດັນ ເມໂຄຄຳເມ ບິນລົງຟ້າ ອິນເອື້ອນແທນພະອິນ ພາກັນເມົາ ໄປໃກ້ຕົ້ນໄມ້ ຕົ້ນໄມ້ໄຫຼຕາຍ ອາດຕະມາໄປຫວຽດນາມພຸ້ນ ໄມ້ມີແຕ່ບັກໃຫຍ່ໆ ມັນໄຫຼຕາຍຈາກບ້ານເຮົານີ້ໄປນະ ກໍຍ້ອນຝີມືພວກທີ່ເຮົານີ້ຕັດຕົ້ນໄມ້ ບຸແຜ່ນພື້ນ ບຸແຜ່ນທໍລະນີ ທະຍານເຖິງເວຫາ ຮ່ວມຮຽງພະຈັນແຈ້ງ ດຳດິນດັນ ເມໂຄຄຳເມ ບິນລົງຟ້າ ອິນເອື້ອມແທນພະອິນ ພາກັນເມົາ ຍ້ອນກິນ ໄປຢູ່ໃກ້ຕົ້ນໄມ້ ຕົ້ນໄມ້ໄຫຼຕາຍ ມິດຈີແລ້ວ ແປ້ນເອີເຕີແລ້ວ ບໍ່ມີຮອດຮົ່ມຊິບັງຫົວ ພວກເຈົ້າເບິ່ງດຽວໄປນະ ຄົວນົວສຸດສາຍຕາ ຮອດບໍ່ມີແນວໄມ້ ຝູງໝູຍູງຍັງຕົ້ນ ພາກັນຂົນເຂົ້າໂຮງເລື່ອຍ ໄມ້ໃຫຍ່ນ້ອຍພັດໃຜຖິ້ມປູກມັນ ໄມ້ໃຫຍ່ນ້ອຍເກີດຂຶ້ນໃໝ່ເອົາໄຟເຜົາ ເອົາລົດໄຖມາດຸດ ເອົາລົດສະແລວມາດຶງ ກົນຂຶ້ນມາເຜົາຖິ້ມ ທໍລະນີໂອຍ ຄ້າງໂອຍ ແກ່ນຄັງ ຮ້ອງຮ່ຳໄຫ້ຫາໄມ້ ຮອດບໍ່ມີ ຕົ້ນໄມ້ໄຫຼຕາຍ ພູເຂົາກໍໄຫຼຕາຍບາດນີ້ ໄປເບິ່ງແດ່ ມັນຈົກເອົາແກັດເອົາກັດທຳມະຊາດຫັ້ນຕິລະບາດ ເອົາມາຫຍັງ? ເອົາມາກິນ ແມ່ນບໍ່? ເອົາມາໃຫ້ຕາກິນ ເອົາມາໃຫ້ຫູກິນ ເອົາມາໃຫ້ດັງກິນ ດັງນີ້ກໍກິນຫຼາຍກະດອກ ນ້ຳຫອມຂວດໜຶ່ງເປັນໝື່ນໆ ໃສ່ບາດດຽວເຫີຍໄປກັບສາຍລົມ ຊື້ເຂົາໄດ້ບັກຫຼາຍໆກະສອບພຸ້ນ ແມ່ນບໍ່? ບາງຄົນຄິ້ວກໍກິນນຳອີກ ຄິ້ວບໍ່ງາມພັດໄປສັກຄິ້ວບາດນີ້ ດາວອີກເດ້ຄິ້ວເພິ່ນນະ ບໍ່ແມ່ນຊື້ສົດ ດາວ ດາວເທົ່າໃດມຶງ ເພິ່ນວ່າ ບາງຄົນດາວຮອດແຂ້ວ ມີຢູ່ບໍ່ໃນນີ້ເຮີ? ເອົາຕິ ແຂ້ວກໍກິນ ດາວເປັນງວດ ແຕ່ກ່ອນເພິ່ນຖາມວ່າ ມຶງຊື້ເທົ່າໃດ ຊຸມື້ນີ້ມຶງດາວເທົ່າໃດ ເພິ່ນວ່າ ດາວຮອດຄິ້ວ ມີໄທບ້ານອັນໜຶ່ງ ຂ້ອຍບໍ່ເອີ່ຍຊື່ດອກ ເພິ່ນໄປເຮັດຄິ້ວມາ ບັກງາມໆ ເບິດບັກຫຼາຍໆໝື່ນ ບັດມາແລ້ວ ຈັກເພິ່ນສັກຜິດຫຼ່ຽມ ແຕ່ມັນດີດຂຶ້ນຄືໜັງຈີນນີ້ບາດນີ້ ຂີ້ຮ້າຍພັນແຮງຕື່ມຕົ້ນເມັນໄປແປງຄິ້ວອີກບາດ ເອົາເບິ່ງ ນີ້ແຫຼະເກີດຈາກຝີມືພວກເຮົາ ມັນກິນຫຼາຍ ເຂົ້າໃຈບໍ່? ຍາດກັນກິນ ຍາດຖິ່ນກັນຢູ່ ຍາດຄູ່ກັນພິດສະຫວາດ ຍາດອຳນາດສິດທິກັນເປັນໃຫຍ່ເປັນໂຕ ມືຜູ້ໃດຍາວກໍສາວໄດ້ສາວເອົາ ຈ້າງກັນໄດ້ບາດນີ້ ຊິເປັນຫຍັງກໍຈ້າງກັນ ແມ່ນບໍ່? ນັ້ນແຫຼະ ມັນກໍເລີຍບຽດບຽນກັນ ໂລກນີ້ໝຸ່ນອຸຍປຸຍເລີຍ ຍ້ອນຫຍັງ? ນີ້ແຫຼະຈັ່ງວ່າມີຜູ້ໃຫ້ ເຂົ້າໃຈບໍ່? ໃຫ້ ບຸກຄົນຊິໃຫ້ກັບບຸກຄົນຊິເອົາ ຜູ້ໃດທຸກກວ່າກັນ? ຜູ້ຊິເອົາຫັ້ນແຫຼະທຸກນະ ແມ່ນແຕ່ວ່າ ແຕ່ຜູ້ຊິໃຫ້ສະບາຍໃຈ ສະບາຍໄດ໋ ແຕ່ຜູ້ຊິເອົານີ້ຕິ ບາດໜ້າຕຶງ ໜ້າຫິ້ວຄິ້ວຂະໝວດຢູ່ ມັນຊິໃຫ້ກູຫຼາຍປານໃດນໍ ເພິ່ນວ່າ ບໍ່ພໍຊິໂກງເອົາອີກບາດນີ້ ເຫັນບໍ່? ນັ້ນແຫຼະ ເຫດມາຈາກຕົວນີ້ແຫຼະ ມັນຈຳເປັນຈຶ່ງຕ້ອງໃຫ້. ຊຸມື້ນີ້ມັນກິນຫຼາຍ ແຕ່ພໍ່ແຕ່ແມ່ເຮົາກິນບໍ່ຫຼາຍ ຊື່ກໍບໍ່ມີ. ພະສົງອົງເຂົາເຈົ້າບວດມາແຕ່ກີ້ ໂອ້ ຢູ່ສະຫງົບສະຫງຽມລຽບຮ້ອຍສະບາຍ ບໍ່ມີແນວກວນ. ຊຸມື້ນີ້ມັນຊິຢູ່ໄດ້ບໍ່ ຍາຄູກໍໄດ້ ແມ່ອອກກໍໄປຮ້ອງເພງໃກ້ວັດ ມື້ແລງວ່າງບໍ່ ເພິ່ນວ່າ ຢາກຂໍພົບໜ້າຈັກໜ່ອຍ. ຢູ່ນ້ອຍລາວວ່າ ມື້ແລງກໍວ່າງຢູ່ ບໍ່ຮູ້ຈັນແດງຊິເຜີບໍ່ ແນ່ ເອົາແລ້ວບາດນີ້ ລຸງນ້ອຍໂທຫາແດ່ເດີ ເພິ່ນວ່າ ຈິບຫາຍ. ເຮີ ມີຜູ້ໜຶ່ງແຮງກະຄັກ ເອົາຜົວໄປເທີນ ເພິ່ນວ່າ ສ່ວນໜຶ່ງເອົາຜົວໄປເຜົາ ດຽວນີ້ເອົາຜົວໄປເທີນແລ້ວ ໃຄແນ່ ມັນບໍ່ເຜົາ. ມັນເກີດເລື່ອງມົວໄປເບິດແລ້ວບາດ ລຸກລາມເຂົ້າໄປເບິດເລີຍບາດນະ ຍ້ອນຄົນກິນຫຼາຍ. ເພາະວ່າຫຍັງ? ເພາະຂາດທຳ. ເພາະເຫດນີ້ແຫຼະ ເຮົາຈຶ່ງໄດ້ໃຫ້ທານ. ທານຄືການໃຫ້ ເປັນຫຍັງຈຶ່ງຕ້ອງໃຫ້? ລະບາຍຄວາມຮົ່ວ ຮູ້ຮົ່ວອອກຈາກຈິດຈາກໃຈ ເຊິ່ງເພິ່ນເອີ້ນວ່າຈາຄະ ປ່ອຍວາງປົງ. ແຕ່ພວກເຮົາພັດຈາຄຸ ທານໜ້ອຍໜຶ່ງພັດຊິເອົາຫຼາຍກວ່າເກົ່າບາດນີ້. ຍາຄູພັດແຮ່ງຕົວະຕື່ມເຈົ້າ ທານ 10 ທານ 5 ໃຫ້ໄດ້ເປັນເທວະດາຊັ້ນຟ້າຍອດດອນ ສາທຸ ພັດວ່າ ເພິ່ນຊິຕົກຕາຍເດ້ ມັນຍອດໆ ເພິ່ນຍັງຊິສາທຸເອົາຢູ່ບາດ. ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີ ພັດວ່າ ອູອະມູມະມູນມາ ພັດວ່າ ອຸ້ຍ ບໍ່ໄດ້ເຂົ້າໃຈຄຳວ່າທານເດ້ຫັ້ນ ຍາຄູຫັ້ນກໍໄດ້. ອາດຕະມາພັດຕ່າງໝູ່ເດ້ ເວລາຍາດໂຍມມາທານມາທຳບຸນແລ້ວ ສາທຸ ຍາດໂຍມທັງຫຼາຍ ຂໍໃຫ້ເຈົ້າຈົ່ງເປັນຜູ້ບໍ່ມີອະນາຄົດເດີ ເພິ່ນວ່າ. ເອົ້າ ຕົກໃຈ ຂໍໃຫ້ເຈົ້າເປັນຜູ້ເບິດເນື້ອເບິດຕົວເດີ ເອົ້າ ຈິບຫາຍບາດນີ້ ຂໍໃຫ້ພວກເຈົ້າຕາຍບໍ່ໄດ້ຜຸດໄດ້ເກີດ. ເອົ້າ ຄືເວົ້າແນວນັ້ນ ຍາຄູນີ້ບໍ່ເຕັມບາດບໍ່ ເຂົາວ່າ. ຈິງໆແລ້ວເຈົ້າຢ່າ ຈົ່ງເປັນຜູ້ບໍ່ມີອະນາຄົດ. ບໍ່ຕ້ອງຄິດໄປເລື່ອງອະນາຄົດ ບໍ່ຕ້ອງຄິດໄປເລື່ອງອະດີດ ໃຫ້ຢູ່ໃນປັດຈຸບັນນີ້. ປັດຈຸບັນນີ້ແຫຼະເປັນທຸກຢ່າງ ເຂົ້າໃຈບໍ່? ຄິດໄປອັນອະດີດກໍທຸກຢູ່ຫັ້ນແຫຼະ ລະທົມຂົມຂື່ນ, ຄິດໄປອະນາຄົດກໍບໍ່ທັນມາຮອດບາດນີ້ ມີແຕ່ທຸກ ເຂົ້າໃຈບໍ່? ຢູ່ໃນປັດຈຸບັນນີ້ ເຂົ້າໃຈບໍ່? ປັດຈຸບັນນີ້ເປັນທຸກຢ່າງ ເຂົ້າໃຈບໍ່? ຖ້າປັດຈຸບັນດີ ອະນາຄົດດີ ອະດີດກໍດີ ເພາະວ່າປັດຈຸບັນເປັນທຸກຢ່າງ ເຂົ້າໃຈບໍ່? ຖ້າປັດຈຸບັນບໍ່ດີ ອະດີດຊິດີບໍ່? ເອົາລອງເບິ່ງ ພວກເຮົາມານີ້ ມາດ່າກັນນີ້ ມື້ອື່ນກາຍເປັນອະດີດແລ້ວເດ້ ແມ່ນແຕ່ວ່າອະດີດທີ່ບໍ່ດີ ອະນາຄົດກໍບໍ່ເປັນຕາຊິແຕກນຳເຂົ້າໄປອີກບາດ. ເພາະຫຍັງ? ປັດຈຸບັນມັນບໍ່ດີ. ນັ້ນແຫຼະ ຈົ່ງເປັນຜູ້ບໍ່ມີອະນາຄົດ. ສຸດທ້າຍ ຈົ່ງເປັນຜູ້ເບິດເນື້ອເບິດຕົວ ຈິບຫາຍ. ວາງອັດຕາຕົວຕົນລົງ ຢ່າມີມານະທິດຖິໃນໃຈຫັ້ນນະ ມັນຂວາງ ເຂົ້າໃຈບໍ່? ເປັນຜູ້ວ່າງ່າຍສອນງ່າຍ ບໍ່ມີອັດຕາຕົວຕົນ ສອນງ່າຍ. ສຸດທ້າຍກໍຕາຍບໍ່ໄດ້ເກີດແລ້ວບາດນີ້ ຄືພະອະລະຫັນ ບໍ່ເກີດ. ຄັນເກີດມັນຊິມາຕາຍໃໝ່ອີກບາດນີ້ ເຂົ້າໃຈບໍ່? ພວກເຈົ້າບໍ່ທັນຕາຍກໍຍັງເກີດແລ້ວນີ້ ເກີດໄດ້ນີ້. ບາງຄົນກໍເກີດ ໂອ້ຍ ກູຊິໄດ້ຫຍັງເນາະເມືອມື້ນີ້ ເພິ່ນວ່າ. ເອົາ ຄິດຊິເອົາແລ້ວໄດ໋ນີ້ ມາທານ ຈັກທານບໍ່ທານ ມີແຕ່ຊິເອົາ. ບາງຄົນແຖວບ້ານອາດຕະມາພຸ້ນດອກ ໂອ້ ບາງຄົນໄປທຳບຸນ ເພິ່ນບໍ່ແມ່ນເພິ່ນໄປກິນບຸນເລີຍ. ເອົານອກເລື່ອງຈັກໜ່ອຍ ຊິຄືກັນບໍ່ບຸນີ້ ເມືອງໂຂງນີ້ເນາະ. ບ້ານອາດຕະມາພຸ້ນດອກ ອາດຕະມາເວົ້າສູ່ຟັງ ງານສົບພໍ່ອາດຕະມາ ໂອ້ ຊື້ເຄື່ອງຂອງ ມີແຕ່ຄົນໃຈບຸນໄປນຳເນາະ ແກ່ເປັນລົດອາຫານ. ນ້ອງສາວເພິ່ນໂທມາ ອາຈານ ອັນອາຫານເບິດ ເບິດຈັ່ງໃດ ແກ່ໄປເປັນລົດ ເຂົາເອົາເມືອເບິດ ໄທບ້ານເອົາຖົງມາໃສ່ເອົາເລີຍ. ເອົາ ແທ້ນີ້ກໍເຈົ້າກໍເປັນຄືກັນຢູ່ບໍ່ຈັກ ເອີ ແທນທີ່ວ່າເຮົາຊິໄປທຳບຸນຫັ້ນນາ ໄປກິນບຸນເລີຍ. ເຮືອນເພິ່ນບໍ່ເຮັດຫຍັງເລີຍ ຕັ້ງຕໍ່ຊິໄປຂົນ. ອ້າວ ແກ່ໄປເປັນລົດກໍບໍ່ຫຍັງ. ບາດນີ້ຍາດໂຍມກຸ່ມໜຶ່ງແກ່ນ້ຳໄປ ນ້ຳກາເຟນົມ ນ້ຳຫຍັງເປັນຕຸກໃຫຍ່ໆ ເອົາຕຸກມາຫາຍເອົາເມືອເບິດເລີຍບາດ. ເອົາ ຈິບຫາຍບາດນີ້. ຄົງບໍ່ແມ່ນຄົນແຖວນີ້ດອກ ແຖວບ້ານຂ້ອຍ. ທີນີ້ປາແດກເນາະ ປາແດກຕຳບັກຫຸ່ງບັກຄັກໆ ຢາກໃຫ້ມັນແຊບ ເອົາມາ ໃຜວ່າເຂົາເອົາກະຕຸກມາຫາຍເອົາເບິດ. ຈິບຫາຍ ບໍ່ໄດ້ຕຳຊ້ຳ ບາດເຂົາເມືອເບິດແລ້ວ ບໍ່ລ້າງແລ້ວ ຖິ້ມຊະຢູ່. ໄທບ້ານອັນດອນໂຂງຈະເປັນແນວນັ້ນເດີ ຊິມໆກັນແດ່ ຫັ້ນເຫັນບໍ່? ໂອ້ຍ ເຂົາມາທອດ ເອົາມາເອົາ ເອົາມາກິນເບິດ ບໍ່ມີລ້າງ ຖິ້ມຊະເລີຍ. ນັ້ນແຫຼະ ຄົນມັນມີແຕ່ຊິເອົາ ເຂົ້າໃຈບໍ່? ຈິງໆແລ້ວໄທເຮືອນເພິ່ນທຳບຸນຢູ່ແລ້ວ ຢາກໃຫ້ພວກເຮົາໄດ້ກິນອີ່ມໜຳສຳລານຈົບ. ມັນເຫຼືອສິ່ງຂອງຊຸມນັ້ນ ເພິ່ນກະອາດຊິແຈກຢາຍຢາຍປັນ ເພິ່ນກິນບໍ່ເບິດດອກໃນເຮືອນແມ່ອອກຂາວນີ້. ບາດສຸດທ້າຍກໍຊິຢາຍໃຫ້ຊາວບ້ານຄືເກົ່າ. ແຕ່ບາງຄົນ ວາຍ ສວຍໂອກາດເອົາແຖວບ້ານອາດຕະມາພຸ້ນດອກ ອາດຕະມາກໍຈັດໜັກເລີຍ ເອົາຕູ້ເຄື່ອງສຽງຕັ້ງອ້ອມເຮືອນເລີຍ ບາດສຽງຂ້ອຍດັງກວ່າໝູ່ ບາດຕິ່ງບໍ່ໄດ້ເລີຍບາດ. ມັນຈັ່ງພໍດີກັບຄົນມີກິເລດຫຼາຍ ເຂົ້າໃຈບໍ່? ທານຄືການໃຫ້ ປັນຫຍັງຈຶ່ງໄຫ້? ລະບາຍຄວາມຮຸ່ງຫົວອອກຈາກຈິດຈາກໃຈ. ໄຫ້ເພື່ອຫຍັງແຫຼະ? ເພື່ອທຳບຸນ. ຄົນເຮົານີ້ບໍ່ເຄີຍ ເປັນຫຍັງເຮົາເກີດມາຄືຍາກຈົນແທ້? ເພາະເຮົາຂີ້ຖີ່ ເຮົາບໍ່ເຄີຍໄຫ້. ໃຜລະຊິຢາກໃຫ້ເຮົາ? ບໍ່ແມ່ນແຕ່ຄົນເດ້ ພະນີ້ຄືກັນເດ້. ພະນີ້ກໍແລ້ວຊາດເລີຍ ຂີ້ຖີ່ຂີ້ບໍ່ໃຫ້ມາກິນ ບໍ່ເຄີຍໃຫ້ໝູ່ ແລ້ວຊາດ. ຂ້ອຍຄືຊິເຄີຍໃຫ້ຫຼາຍ ບໍ່ແມ່ນເຂົ້າຂ້າງຕົວເອງເດ້ ບໍ່ອຶດໄດ໋. ພະມາວັດຂ້ອຍເທື່ອລະ 100 ໂຍມ 200-300 ຮູ້ບໍ່? ເຈົ້າພາບອາຫານຜູ້ດຽວກໍພໍ ຫຼັກຮ້ອຍລ້ານ ງານຂ້ອຍແຕ່ລະງານ. ຂ້ອຍບໍ່ໄດ້ຍາກເດ້ ບໍ່ໄດ້ໄປຫາຜູ້ໃດເດ້. ເປັນຫຍັງລະ? ຂ້ອຍເຄີຍໃຫ້ ເຄີຍໃຫ້ ແລ້ວບໍ່ອຶດແຕ່ຜູ້ໃຫ້. ນັ້ນ ມັນເປັນຈັ່ງຊັ້ນ. ເພາະສະນັ້ນ ໃຫ້ມັນຖືກ ໃຫ້ມັນຖືກການ ຖືກຫວ່າງ ຖືກຄາວ ການໃຫ້ທານຫັ້ນນະ ແລ້ວມັນຊິຜົນມັນນະ ມັນມີ. ຂ້ອຍເຄີຍໃຫ້ໄດ໋ ຕັ້ງແຕ່ຂ້ອຍເປັນຄົນ ເອົ້າ ກໍຈະເປັນຄົນຊະ ແຕ່ບໍ່ທັນໄດ້ບວດຫັ້ນນະ ກໍເປັນຄົນເນາະ ບວດມາແລ້ວ ຊາວເປັນຄົນແລ້ວ ເປັນພະແລ້ວ. ມີຄັ້ງໜຶ່ງຂ້ອຍຂີ່ລົດມໍເຕີໄຊຊິ່ງ ຈະເວົ້າສູ່ຟັງ ໄປບຸນນີ້ແຫຼະ ບໍ່ຈັກວັດຈັກວາດອກ ໄປຫຼິ້ນຊື່ໆ ເພາະບໍ່ເຄີຍບວດເນາະ. ຂີ່ໄປ ໄປເຫັນຍາພໍ່ເຖົ້າໆ ມັນແດດໆຫັ້ນນະ ລາວຊິໄປບຸນ ລາວກໍໄດ້ ໂອ້ຍ ຍາພໍ່ພາຍຖົງຍາມນີ້ແຫຼ້ໆດອກ ມັນຂຽວເບິດນະ. ເຮົາກໍຈອດລົດຈຶກໂລດ ເພິ່ນເປັນເດັກຮິບປີ້ແດ່ເດ້. ໄປໃສຍາພໍ່ ເພິ່ນວ່າ ຖາມແບບນັກເລງ ຂ້ອຍກໍນັກເລງຢູ່ແລ້ວ. ໂອ້ຍ ມັນຊິໄປນີ້ ເວົ້າຄືໃຈຊິຂາດນີ້ ຮ້ອນແດດ ລາວຊິໄປ ໄປ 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 ເຮົາກໍຊິໄປນຳກັນ ເຮົາຜູ້ປານສ່ຽວພຸ້ນເດີ ເວົ້າກັບຍາພໍ່ກໍໄດ້ ໄປ ເຮົາກໍຊິໄປທາງດຽວກັນ ຂຶ້ນນຳເຮົານີ້. ລາວກໍໂກ້ຍຂຶ້ນ ແລ້ວພັດລົດບີດເນາະ ໂກ້ຍຂຶ້ນ ລາວກອດຈົນຕາສົ້ນເນາະ ຂ້ອຍກໍບິດໂລດແລ້ວບາດນີ້ ຕາຍແນ່ໆໆໆ ໂລດແລ້ວ. ຍາພໍ່ກໍກອດຕົບຫຼັງ ປະໆ ຈອດໆໆ ເປັນຫຍັງ ປວດຂີ້ບໍ່ ຍາພໍ່ກໍເລີຍວ່າ ຢ່າຟ້າວເວົ້າ ລາວວ່າ ມຶງແລ່ນຫັນໂພດ ລາວວ່າ ກູຈົນບໍ່ໄດ້ຫັນໃຈ ລາວວ່າ. ຫ້ວຍ ລາວລົງແລ້ວ ລາວວ່າ ມຶງໄປຊະ ກູບໍ່ໄປດອກ ລາວ ກູຢ້ານຕົກຕາຍ ລາວວ່າ. ບໍ່ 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 ເຮົາຊິຄ່ອຍໄປ ຍາພໍ່ຊິຄ່ອຍໆ ປັກໆໄປ. ບໍ່ ບໍ່ ກູບໍ່ເຊື່ອມຶງແລ້ວ ລາວ ມຶງໄປໂລດ ກູຊິຍ່າງໄປ ລາວວ່າ. ເອີ ຍົວະແນວໃດກໍບໍ່ຂີ່ ຍາພໍ່ນະຢ້ານຕາຍ ເຮົາຊິ່ງໂພດ. ລະວັງເດີ ອີເປັດນ້ອຍ ເອົາຍາຄູກອງມາເຍາະ ບໍ່ໄດ້ມຶງຊິ່ງເກີນ. ບາດນີ້ ເອ ເຈົ້າຂອງ ບາດມາບວດໄດ້ບາດ ມາບວດມາໄດ້ 9 ປີ 9 ພັນສາ ພໍດີຍາທ່ານໃຫຍ່ເພິ່ນມາແຕ່ເມກາ ເພິ່ນໄດ້ລົດເວີຍ ລົດວີໂກ້. ລົດວີໂກ້ມັນຄືໂກ້ຕາຍມັນແທ້ເດວະ. ໂອ້ຍ ກູຈັກແສນຊາດເນາະ ກູຊິໄດ້ລົດ ເພິ່ນວ່າ. ແລ້ວຄິດເຫັນບຸນເຈົ້າຂອງບາດນີ້ ກູເຄີຍໃຫ້ຢູ່ບໍ່ວະ? ເຄີຍເອົາຍາພໍ່ຂີ່ເກືອບຕົກຕາຍຫຍັງວະ? ບໍ່ວ່າຊິເປັນບຸນຍ້ອນສ່ຳນີ້ກໍໄດ້ ກໍເລີຍວ່າ ກໍຄິດແຕ່ຫົວ ແຄ່ຄິດຊື່ໆໄດ້ບາດນີ້. ມື້ແລງມາ ອັນຄ່ຳມາ ພັດໂຍມມາໂທມາຫາ ອາຈານຢູ່ວັດບໍ່? ເພິ່ນວ່າ ຢູ່ ຢູ່ ອັນຂ້ານ້ອຍຊິໄປຮັບ. ຮັບຫຍັງລະ? ໄປເບິ່ງລົດ. ລົດຄາຂີ້ຕົມບໍ? ບໍ່ ຊິຊື້ລົດໃຫ້ອາຈານ. ເຮີ້ ຝັນບໍ່ເນາະ ກູວ່າບາດນີ້ ຝັນກາງເວັນແລ້ວບາດນີ້. ແຄ່ຄິດຊື່ໆໄດ໋ ຄິດດີຊື່. ບາດແລ້ວເຂົາເຈົ້າກໍມາຮັບ ໄປຮອດຮ້ານ ອາຈານມັກຄັນໃດເລືອກ. ໂອ້ ຈິບຫາຍ ຝັນສອງຕໍ່ແລ້ວກູບາດນີ້ວ່າ. ເຂົາຊື້ລົດໃຫ້ ຊື້ລົດໃຫ້ຂີ່ ມາຖາມ ຂີ່ໄປພັກໜຶ່ງ ເປັນຈັ່ງໃດອາຈານ ຄັກຢູ່ບໍ່? ໂອ້ຍ ຂ້ອຍຊື້ມັນເຕ້ຍໂພດ ປ່ຽນໃໝ່ອາຈານ ວ່າຊັ້ນ. ໂອ້ ຂ້ອຍບໍ່ມີເງິນເດີ ຂ້ານ້ອຍຊິຊື້ໃຫ້. ຈິບຫາຍ ຝັນອີກແລ້ວກູ ໄດ້ຂີ່ຮອດປາລາໂດ. ເຈົ້າເບິ່ງຕິຊະ ມັນຊິໄປຍາກອີ່ສັງລະ ບຸນມໍເຕີໄຊຫ້າງຊື່ໆໄດ້ຫັ້ນນະ. ຄັນແມ່ນຍາພໍ່ບໍ່ຖຽງລົງ ຂ້ອຍຊິໄດ້ບຸນຫຼາຍກວ່າຫັ້ນເດ້. ບາດນັ້ນເຂົາຊື້ໃຫ້ຂ້ອຍສອງສາມຄັນໄດ໋ ສະບາຍ. ເປັນຫຍັງ? ບຸນ ເຄີຍໃຫ້ ເຂົາກໍໃຫ້ຕໍ່ອີກນີ້ ຊື້ໃຫ້ຄູປາແດກອີກຄັນໜຶ່ງ ຊື້ໃຫ້ຍາສົມໃຈອີກຄັນໜຶ່ງ ໃຫ້ເບິດນີ້ ລູກສິດຂ້ອຍແຕ່ລະບ່ອນຜູ້ໃດໄປ. ເປັນຫຍັງລະ? ເກື້ອກູນເຂົາເຈົ້າ ໃຫ້ເຂົາເຈົ້າສະດວກສະບາຍ. ນັ້ນ ຄັນເຮົາຂີ້ຖີ່ຂີ້ບໍ່ໃຫ້ໝາກິນຈ້າງກໍບໍ່ໄດ້ ບໍ່ມີຜູ້ໃດໃຫ້ເຮົາດອກ. ອັນນີ້ນະ ເພາະສະນັ້ນ ຜູ້ໃດມີລົດທີ່ໄປຫັ້ນໄປນີ້ ກໍຢ່າເຫັນແຕ່ເງິນແຕ່ຄຳເດີ. ເຂົາຊິໄປປາກເຊ ເຕີມນ້ຳມັນໃຫ້ຂ້ານ້ອຍ ມຶງຢ່າເວົ້າ ມຶງຫາລະເອົາເຂົາຂີ່ໄປໂລດ ມຶງຊິໄດ້ບຸນ. ມຶງຂີ່ຜູ້ດຽວກໍເບິດນ້ຳມັນສ່ຳເກົ່າຫັ້ນ. ເອົາໄປຖາມທຳໄມ ນ້ຳມັນລິດໜຶ່ງ 19,000 ໃຫ້ 18 ຊະ ຂ້ອຍຊິຂີ່ຜູ້ດຽວ ມັນບໍ່ຫຼຸດດອກ ມັນເອົາ 19 ຄືເກົ່າຫັ້ນ. ແມ່ນແຕ່ວ່າເອົາໝູ່ຂີ່ນຳລົດໄດ້ບຸນຫັ້ນ ເຫັນບໍ່? ອາຈານເອົາມາໄດ້ສາມຄັນ ພວກແກ່ມານີ້ ມັນບໍ່ໄດ້ຍາກເດ້ນ້ຳມັນ ຂ້ອຍຂີ່ຜູ້ດຽວກໍເບິດນ້ຳມັນຊ່ຳເກົ່າ ເອົາໝູ່ຂີ່ນຳໄດ້ບຸນຫຼາຍພຸ້ນຕົວະ. ນັ້ນແຫຼະ ແຮ່ງບຸນແຮ່ງເພີ່ມຂຶ້ນ. ເຫັນບໍ່? ນີ້ແຫຼະ ນີ້ແຫຼະ ເປັນຫຍັງຈຶ່ງຕ້ອງທານ? ທານເພື່ອຫຍັງ? ເພື່ອສ້າງຄຸນງາມຄວາມດີ ສ້າງບາລະມີ. ມັນບໍ່ອຶດດອກ ຄິດຊື່ໆກໍໄດ້ ໄດ້ໄດ໋ພໍ່. ເປັນຫຍັງຈັ່ງໄດ້? ມັນເພາະ ເຂົ້າໃຈບໍ່? ເຮົາຄິດບໍ່ໄດ້ດອກ ເພາະບໍ່ເຄີຍໃຫ້ໃຜ ໃຜຊິໃຫ້ເຮົາລະບາດນີ້? ນັ້ນ ມັນເປັນຈັ່ງຊັ້ນນະ. ນີ້ແຫຼະ ໄອ້ການສ້າງສົມບາລະມີ ຄົນເຄີຍໃຫ້ທານໄວ້ກໍບໍ່ອຶດ ໄປທາງໃດກໍມີແຕ່ຄົນຕ້ອນຮັບຂັບສູ້ ບໍ່ອຶດໃດ. ຂ້ອຍໄປຕ່າງປະເທດມານີ້ເທົ່າໃດຄັ້ງ ຂ້ອຍບໍ່ໄດ້ເສຍເງິນຈັກກີບ ຄ່າເຄື່ອງບິນທຸກສິ່ງຢ່າງເຂົາເອົາໄປ. ຊຸມື້ນີ້ກໍວ່າແຕ່ຢາກໄປ ບໍ່ ຂີ້ຄ້ານ ເມື່ອຍ ມັນບໍ່ມີຕົ້ນໄມ້ຄືບ້ານເຮົາ ຕົ້ນໄມ້ມັນໄຫຼຕາຍເບິດ ມີຕາຍແຕ່ປ່າຄອນກຣີດ ໃຜຊິຢາກໄປ? ຢູ່ບ້ານເຮົານີ້ມັນສຸດຍອດ ຄັກແລ້ວ. ຂ້ອຍບໍ່ມັກ ເປັນຫຍັງເຮົາເຄີຍໃຫ້ ແລະຊິໃຫ້ໂດຍວິທີໃດ? ເອົ້າ ໃຫ້ທານໂດຍວິທີໃດ? ນີ້ແຫຼະ ເຮັດເປັນສັງຄະທານນີ້ ຈະເພາະເຈາະຈົງພະສົງຫັ້ນ ຫຼາຍເທົ່າໃດແຮ່ງດີ. ນີ້ຢູ່ລູກສິດພວກອາດຕະມານີ້ມານຳ ນາງຫຼອຍເດ້ ມານຳນີ້ ຍັງນ້ອຍໆໜຶ່ງນະ ອາຍຸຈັກປີ 20 30 ປີນີ້ນະ. ເຮັດບຸນ ພະໃນວັດອາດຕະມານະເປັນ 100 ໂຍມ 300 ມັນເອົາໄປສັນຢູ່ເຮືອນມັນເບິດເລີຍ. ເອົາຕິຊະ ເຂົາກໍຍັງໜຸ່ມນ້ອຍຢູ່ ພະນີ້ໄປນັ່ງເຕັມເບິດຫັ້ນ ທັງໂຍມດ້ວຍ. ເຮົາປີໜຶ່ງໄດ້ເຮັດຢູ່ບໍ່? ວ່າແລ້ວພັດຢາກໃຫ້ບຸນເກີດ ຈ້າງມັນກໍບໍ່ເກີດ ເພາະວ່າບໍ່ປູກໄວ້ຕົ້ນໄມ້ກໍໄດ້ ມັນຊິເປັນໝາກໄດ້ຈັ່ງໃດລະບາດ? ທີ່ມັນມີຢູ່ກໍກິນບຸນເກົ່າຊື່ໆດອກ ບຸນເກົ່າເບິດແລ້ວກໍເສັດ. ນີ້ລະເພິ່ນວ່າ ຮູບຮ່າງໂກດຕະກຸນໃຫຍ່ສູງສັກ ຄັນບໍ່ມີຄຸນທຳບໍ່ຮອນດີງາມໄດ້. ຄືຈັ່ງແນວນ້ຳໄມ້ທອງຈານ ແດງເຫຼືອເຫຼືອແຕ່ງາມ ບໍ່ມີກິ່ນໂອ້ຫອມອົມຄູ່ສີ. ມີງາມແລ້ວແນວດີບໍ່ຫາໃສ່ ບຸນເກົ່າເບິດເສັດແລ້ວ ບຸນສ້າງໃໝ່ບໍ່ມີ ຊິເຮັດຈັ່ງໃດ? ລູກໃຜໄດ້ເປັນອາມາດມົນຕີ ລູກຄົນໂງ່ເປັນເມທີສະຫຼາດໃນທຳໄດ້. ລູກຂອງຄົນໄຮ້ກາຍເປັນຄົນຮັ່ງກໍມີໄດ໋ ຍ້ອນບໍ່ບຸນເພິ່ນສ້າງເມື່ອລາງພຸ້ນໄດ້ສົ່ງມາ. ຄືເຮົາປູກຕົ້ນໄມ້ພຽນພຳພຽນຮັກສາ ຫຼາຍວັນຄືນດົນໄປ ຊິໃຫຍ່ສູງເຕັມຕົ້ນ ດົນນັ້ນໄດ້ຫຼາຍປີ ກະບວນເຫດເພັນພັນເພີ້ນ ຫຼາຍມື້ໝາກຊິເປັນ. ເຊັ່ນກັນ ທຳຈາກນ້ອຍໆ ອາດຕະມາກໍຄ່ອຍເຮັດໄປ ໄດ້ເປັນໂຍມຜູ້ກໍໄດ້ ສຸດທ້າຍກໍຈົນມາໄດ້ເປັນພະບາດ ແຮ່ງກະທຳໃຫຍ່ເລີຍບາດ. ນີ້ບາງຢ່າງນີ້ ນີ້ພະມານີ້ ທົ່ວປະເທດເດ້ ມາວັດຂ້ອຍ ມາແຕ່ບໍ່ແກ້ວ ອຸດົມໄຊ ຫຼວງນ້ຳທາ ມາເບິດທຸກແຂວງ. ຂ້ອຍຈັດງານຕະຫຼອດ 10 ວັນ ບາ 10 ວັນຈັດນີ້ ຈັດຮອບນີ້ກໍຫຼາຍເຕີບນະ ນິມົນເພິ່ນມານຳ. ອາຫານຫັ້ນຂ້ອຍລ້ຽງເອງ ຈັດເທື່ອໜຶ່ງ 10 ວັນ 10 ວັນກໍເບິດປະມານ 10 ປາຍລ້ານ ບໍ່ອຶດແຕ່ຜູ້ມາຍາດເອົາໄດ້ດຽວນີ້ ຄ່າອາຫານຫັ້ນນະ ເຂົາມາຖຽງເອົາຊ້ຳ ເຂົາຈັກໄດ້ ເຫັນບໍ່? ມັນຊິຍາກຫຍັງຄັນເຮັດຖືກ. ຄັນງານໃຫຍ່ກໍເບິດຢູ່ປະມານ 100 ລ້ານ ສະບາຍ ເຂົາກໍບໍ່ໄດ້ເດືອດຮ້ອນຫຍັງ. ພວກເຮົາບັດເຮັດບຸນບໍ່ເປັນເດ້ຈ້ະ ພະອົງເຄິ່ງ ສອງອົງເຄິ່ງ ພັດວ່າ ບັດເງິນຄົນກິນເດ້ ບໍ່ຈັກຮາກແຕກ ຮາກແຕກບາດ ຜູ້ຊິບໍ່ໄດ້ບຸນບັດກິນເອົາແທ້ ເອົາວ່າເຫຼືອແຕ່ກະດູກຫຼອນບາດກິນ ບັດໂຕເປັນບຸນນີ້ ພວກເຮົາບັດບໍ່ເຫັນບາດນີ້ ນີ້ນະ ເຮົາມອງຂ້າມຫັ້ນນະ. ເຂົາທຳນອງເພິ່ນວ່າ ຄັນຊິຖວາຍພະໃຫ້ເທົ່າໃດ ເພິ່ນວ່າ ເພິ່ນຖາມກັນໄດ໋ ຊິໃຫ້ເທົ່າໃດພະ ເພິ່ນວ່າ ເຮີ້ຍ ເບິດ 20 ພັນກໍພໍ ຢູ່ໜ້ອຍ 10 ພັນ ເພິ່ນວ່າ. ບັດຈ້າງໝໍລຳເດ້ ເພິ່ນອ້າຍຈ່າຍຖືເງິນຫ້ວນຢູ່ ບໍ່ແນວບໍ່ເປັນຕາສະແຕກບາດນີ້ ແມ່ນແຕ່ວ່າ ບັດຊິເປັນບຸນເພິ່ນບໍ່ເຮັດໄດ້ບາດນີ້ ມັນຊິໄດ້ບຸນມາແຕ່ໃສລະບາດນີ້ເຮີ້. ບາດນີ້ທຳຕະຫຼອດ ຍິ່ງເພີ່ມບຸນເລີຍບາດນີ້ ຕໍ່ຂຶ້ນເລີຍ ສະບາຍ ນີ້ແຫຼະ ນະ ສ້າງບາລະມີເດີພໍ່ອອກ ຄັນຜູ້ໃດບໍ່ມັກ ແຕ່ໃຫ້ວິທີໃດ ໃຫ້ແບບເຊັດສັງຄະທານ ຢ່າສະເພາະເຈາະຈົງ ນິມົນພະມາຫຼາຍໆ ເຕັມເບິດເຮືອນແຮ່ງກະດີ ພະເພິ່ນສັນບໍ່ໄດ້ຫຼາຍດອກນີ້ນະ ສັນພຽງຄໍແລ້ວກະໜີໃຜໜີມັນ. ບາດພວກເຮົານີ້ ເອົາເບິ່ງຄັນຊິກ້ຽງນີ້ ແມ່ພະສັນໜ້ອຍດຽວໜຶ່ງ ໄປເບິ່ງໂລດໃນໂຕະຍັງຄືເກົ່າ ຄັນພໍ່ອອກໄດ້ເຂົ້ານີ້ກ້ຽງໂລດ ກັບແມ່ອອກນີ້ ຫໍ່ມານຳພ້ອມແລ້ວ ເພິ່ນຕຽມຫໍ່ຢູ່ບາງຄົນ. ເອົາ ຄືເວົ້າຖືກແທ້ເນາະບາດ ນັ້ນແຫຼະ ພະເພິ່ນລ້ຽງງ່າຍໆ ລ້ຽງງ່າຍກວ່າຫັນໝູພຸ້ນ. ບໍ່ໄດ້ໄປໂຫດຫົວໃຜອີກ ສະບາຍ ບໍ່ເຄນໃຫ້ກໍບໍ່ສັນເດ້ພະນີ້ນະ ເຂົ້າໃຈບໍ່? ນັ້ນແຫຼະ ເຮັດເປັນສັງຄະທານ ເຮັດງ່າຍໆ ນີ້ແຫຼະ ຈັ່ງວ່າຄູບາແດງລາວພາພີ່ພານ້ອງທຳ ຢາກໃຫ້ມັນຖືກມັນຕ້ອງ ຢາກໃຫ້ໄດ້ບຸນຫຼາຍໆ. ອ້ ເຈ້ຂາວຊິໂຊກດີ ທຳບຸນແລ້ວ ຖ້າເບິ່ງເດີ ເຈ້ຂາວ. ຫ້ວຍ ຜູ້ອື່ນຄືບໍ່ ຈັກຂ້ອຍຮູ້ແຕ່ອີຂາວເນາະ ກໍວ່າມາສັນນຳມັນຕະຫຼອດຢູ່ເລື້ອຍໆດອກ ມາແວ່ ກໍດ້ວຍບຸນຫັ້ນແຫຼະ ຄັນຊິເວົ້າ ຄືຊິເຄີຍຮູ້ຈັກກັນມາ. ພະພຸດທະເຈົ້ານະ ບໍ່ມີຜູ້ໃດດອກ ບໍ່ເຄີຍເກີດເປັນພໍ່ເປັນແມ່ ເປັນພີ່ເປັນນ້ອງກັນໃນໂລກນີ້ ເກີດມານັບຊາດບໍ່ໄດ້ແລ້ວ ເຂົ້າໃຈບໍ່? ແຕ່ມັນຫາກລືມ ມັນເກີດ ມັນຕາຍ ມັນວົນຢູ່ນີ້ເດ້ ເຂົ້າໃຈບໍ່? ມາເຫັນກະຄຸ້ນເຄີຍ ຄືພີ່ຄືນ້ອງ ສະແດງວ່າເຮົາເຄີຍເປັນຍາດກັນແຕ່ກ່ອນ ເຂົ້າໃຈບໍ່? ມາເຫັນຄູບາແດງເທື່ອດຽວໜຶ່ງ ລາວໄປຢູ່ໃນໂຄກອັນແຫ້ງໆກະແດງຫັ້ນນະ ໂອ້ ມາຢູ່ຈັ່ງໃດນີ້ ລາວບອກ ອາດຕະມາລາວໄປຊື້ທີ່ໃຫ້ຕື່ມອີກບາດນີ້ ກໍເລີຍກວດ ຊື້ລົດໃຫ້ພ້ອມບາດ ເອົາໃຫ້ລາວສະບາຍຊະ ນຳເຂົ້າໄປ ສອງຄັນແລ້ວໄດ໋ ຂ້ອຍຊື້ລົດໃຫ້ລາວ ເຫັນບໍ່? ຈັ່ງວ່າບອກຄູບາອາຈານ ລູກສິດລູກຫາ ໃຫ້ພາກັນເຮັດ ບວດເຂົ້າມາຫັ້ນ ທຳໄວ້ ກ່ອນຕາຍຈັກໜ້ອຍ ພວກເຮົາກໍຕາຍຖິ້ມແລ້ວ ບໍ່ເຫຼືອດອກ ບໍ່ຮອດ 100 ປີ ຕ້ອງຕາຍ ຫຼັບຕາອຳລາໂລກ. ທຳຄຸນງາມຄວາມດີໄວ້ໃຫ້ມັນມາກໆ ເຂົ້າໃຈບໍ່? ມັນຊິເປັນສະບຽງໃນການເດີນທາງ. ນີ້ແຫຼະ ທານໃຫ້ສົງເດີ ໄດ້ບຸນຫຼາຍໆ ທານໃຫ້ສົງ ໂດຍສະເພາະເຈາະຈົງເລີຍ. ທີນີ້ທານແຍກເປັນສາມລະດັບ. ໜຶ່ງ ອາມິດສະທານ. ອາມິດແປວ່າເຫຍື່ອ. ສັດກິນເອີ້ນວ່າເຫຍື່ອ, ຄົນກິນເອີ້ນວ່າອາຫານ. ຄົນມັນເຂົ້າຂ້າງເຈົ້າຂອງໄດ໋ ຄົນ. ເບິ່ງແດ່ ເບິ່ງຂີ້ເພຍມັນນະ, ຂີ້ມັນຫັ້ນນະ, ເພິ່ນກິນເພິ່ນວ່າເພຍ, ເພິ່ນວ່າ ບັດເອົາໃຫ້ສັດກິນ ບັດຂີ້ມັນ ເພິ່ນວ່າ. ແທ້ກໍຂີ້ອ່ອນມັນຫັ້ນແຫຼະ ເພຍຫັ້ນນະ, ຂີ້ອ່ອນ. ແມ່ນແລ້ວບໍ່? ເຫັນບໍ່? ສັດກິນເພິ່ນເອີ້ນວ່າຜັກ, ໂອ້ ເອີ້ນວ່າຫຍ້າ, ຄົນກິນເອີ້ນວ່າຜັກ. ອາມິດສະທານ. ສູງຂຶ້ນມາອະໄພຍະທານ, ສູງຂຶ້ນມາກວ່າຫັ້ນທຳມະທານ. ໃຫ້ຂັ້ນຕ່ຳ ໃຫ້ອາມິດຂັ້ນຕ່ຳເດ້, ຂັ້ນຕ່ຳ. ອາມິດແປວ່າເຫຍື່ອ, ອາຫານນີ້ເປັນອາມິດ, ເຂົ້າໃຈບໍ່? ສູງຂຶ້ນມາກວ່າຫັ້ນໃຫ້ອະໄພ. ໂຕນີ້ໃຫ້ຍາກເດ້ ໃຫ້ອະໄພ. ບາງຄົນພີ່ນ້ອງກັນນະຄຽດໃຫ້ກັນ ຕັນຫົນທາງກະເຂົ້າພຸ້ນ ແຖວບ້ານອາດຕະມາ. ບັດຜູ້ໜຶ່ງບັດເຮືອນຢູ່ທາງໃນ ຜູ້ໜຶ່ງຢູ່ທາງນອກ ຕັນຫົນທາງ. ມັນຈະແມ່ນມັນບ້າຄັກບາດນີ້ ພີ່ນ້ອງຢ້ານຫົວກັນອອກ ຄືມາໂງ່ຕາຍມັນແທ້ບາດ. ແທນທີ່ວ່າພີ່ນ້ອງບໍ່ຮັກກັນແລ້ວ ຊິໃຫ້ໃຜມາຮັກເຮົາ? ອາດຕະມາວ່າຄົນນີ້ມັນກໍມືດບອດແຮງອີ່ຫຼີ, ຕາມັນບອດ ໃຈບອດ, ຕາບອດຍັງບໍ່ເທົ່າໃດ ໃຈມັນບອດຫັ້ນນະ. ເບິ່ງດູ ແຖວບ້ານອາດຕະມາພຸ້ນດອກ, ແຖວນີ້ບໍ່ມີຕິເນາະ. ເອື້ອຍເພິ່ນຢູ່ທາງໃນ ນ້ອງເພິ່ນຢູ່ທາງນອກ. ບາດນີ້ເພິ່ນຜິດກັນ ຈັກໄປຜິດອີທ່າໃດລະ ບັດປິດທາງບໍ່ໃຫ້ເຂົາເຂົ້າ ເຂົາຊິຫໍເຂົາໄດ້ຊະບໍ? ຄວາມມັນຂີ້ຖີ່ແຮງ ມັນມືດມັນບອດໄດ້ໄປ. ບາບໄດ້ ບັດສຸດທ້າຍມັນຊິບາບ. ໃຫ້ຈິດໃຈບອດ. ເພາະນັ້ນຍາດພີ່ນ້ອງກັນແທນທີ່ຊິຮັກແພງກັນ ຫໍ່ຫຸ້ມ ຫຸ້ມຫອມຕອບຕຸ້ມກັນ ເກື້ອກູນເຊິ່ງກັນແລະກັນ ຫັ້ນຕົວະ ວ່າຊັ້ນ ໃຫ້ອະໄພເຊິ່ງກັນແລະກັນ. ອາດຕະມານີ້ ໂອ້ ບໍ່ ໃຜຢາກຊັງຂ້ອຍກໍຊັງໂລດ ແຕ່ຂ້ອຍບໍ່ຊັງຕອບດອກ ຂ້ອຍບໍ່ໄດ້ໂງ່ ຊັງແລ້ວມັນທຸກ. ມີຢູ່ບໍ່ຊັງ? ໂອ້ຍ ຖ້າແມ່ນມີແຮງນີ້ ກູຊັງອີຫີນຢູ່ຊະບໍ ທຸກຊິຕາຍເດ້ຫັ້ນນະ ແມ່ນບໍ່? ເພາະສະນັ້ນ ຊັງໂລດ ຊັງຂ້ອຍ ຂ້ອຍກໍເຊີຍ ເຕີ ຈະກິນກໍແຊບນອນຫຼັບ ແຕ່ຂ້ອຍບໍ່ຊັງເຂົາດອກ. ນີ້ໃຫ້ອະໄພ ອະເວໂລໂຫມິ ບໍ່ມີເວນ ບໍ່ມີໄພ ບໍ່ຢາກມີເວນກັບໃຜ ໄປທາງໃດກໍສະບາຍ ເຂົ້າໃຈບໍ່? ນັ້ນແຫຼະ ຂ້ອຍໄປທົ່ວເບິດນີ້ນະ. ໄປທົ່ວ ບາງຢ່າງນີ້ກໍຂຶ້ນທາງພາກເໜືອ ໄປອີ່ຫຍັງລະ ໄປຕຶກປານອກບ້ານ ໄປປະສານສິບທິດ ໄປຜູກມິດທົ່ວລ້າ ໄປບໍລິຫານປັນຍາ ສຸດທ້າຍໄປສາລິກາປ້ອນເຫຍື່ອ. ເອົ້າ ຄືວ່າແນວນັ້ນ ຕຶກປານອກບ້ານ ຄືຍາຄູນີ້ແຫຼະ. ເອົາ ລອງເບິ່ງແລ້ວ ຄູບາແດງລາວຢູ່ແຕ່ວັດ ລາວຊິເຫັນອີ່ຫຍັງແຫຼະ ຕຶກເບັດຢູ່ໃນຫັ້ນ ຕຶກປາຢູ່ຫັ້ນແຫຼະ ແມ່ອອກກໍໄປຈັງຫັນ ກໍສ່ຳນັ້ນແລ້ວ ກິນແຕ່ປີ້ງຂຽດໄປຊັ້ນ ມັນບໍ່ໄດ້ໄປທາງໃດ ແມ່ນບໍ່? ນີ້ ອາດຕະມາໄປເບິດບັດນີ້ ຕຶກເບັດນອກບ້ານພຸ້ນ ຮອດສະຫະລັດອາເມລິກາ ຮອດຊິໄດ້ພຸ້ນ ບໍ່ໄດ້ຍາກເດ້. ລູກສິດຂ້ອຍມັນມີທົ່ວເບິດ ມາສ້າງໃຫ້ ເພິ່ນວ່າ ແນ່ ຂ້ອຍໄປຕຶກ ມັນໄປຕິດເບັດຂ້ອຍຕິດແລ້ວເນາະ ບັດເຫຍື່ອມັນຢູ່ບັກໄກໆພຸ້ນ ຜູ້ໜຶ່ງເພິ່ນຢູ່ອາເມລິກາ ຜູ້ໜຶ່ງຢູ່ອອສເຕຣເລຍ ຜູ້ໜຶ່ງຢູ່ເຮືອນ ມາເບິດບາດ ມາລວມກັນ ນັ້ນແຫຼະ ເຫຍື່ອບັກໃຫຍ່ໆໜຶ່ງ ຍາກຫຍັງເດ້ ໄປຕຶກປານອກບ້ານ ໄປປະສານສິບທິດນີ້ ປະສານເບິດນີ້ ມາແຕ່ທຸກແຂວງນີ້ ເຫັນບໍ່ ໄປປະສານດຶງເຂົ້າມາເລີຍ. ໄປຜູກມິດທົ່ວລ້າ ມີແຕ່ມິດສະບາຍ ໄປແຂວງໃດກໍໄດ້ເລີຍ ຂ້ອຍໃນແຜ່ນດິນລາວນີ້ໄປໄດ້ເບິດເລີຍ ລູກສິດຂ້ອຍມີເບິດທຸກແຂວງ ເຂົາເຈົ້າມາປະຕິບັດຢູ່ວັດ ນັ້ນແຫຼະ ນັ້ນແຫຼະ ໄປບໍລິຫານປັນຍາ ປັນຍາມັນຊິເກີດຂຶ້ນໄດ້ ສາມທາງ, ໜຶ່ງ ຟັງ, ສອງ ຄິດ, ສາມ ພາວະນາ. ເຫັນບໍ່? ໄປເປັນສາລິກາປ້ອນເຫຍື່ອ. ນີ້ຂ້ອຍກຳລັງປ້ອນເຫຍື່ອຊຸມເຈົ້າຢູ່ດຽວນີ້ນະ, ເຫຍື່ອເຂົ້າທາງຫູດຽວນີ້ນະ, ເອົາທຳມະຫັ້ນແຫຼະເຂົ້າ. ເປັນຫຍັງຊຸມເຈົ້າຈັ່ງຟັງ? ສະແດງວ່າມັນເປັນຕາຟັງຢູ່ໃດ໋ນີ້ ຂ້ອຍເວົ້ານີ້ ບໍ່ເຄີຍໄດ້ຍິນອີກ ພວກເຈົ້າ ແມ່ນແຕ່ວ່າ ນັ້ນແຫຼະ ນັ້ນແຫຼະ ນົກມັນຊິປ້ອນເຫຍື່ອມັນນີ້ ນົກສາລິກາ ມັນຕ້ອງເຮັດນ້ອຍໆ ພໍດີຫຼົມປາກລູກ ເຂົ້າໃຈບໍ່? ແລ້ວມັນຊິກິນ ຄັນເຮັດໃຫຍ່ໆ ມັນກິນບໍ່ໄດ້. ອັນນີ້ຄືກັນ ມັນກໍໄດ້ຟັງ ເຂົ້າໃຈ? ນີ້ກຳລັງສາລິກາປ້ອນເຫຍື່ອ ເຂົ້າໃຈບໍ່? ໃຫ້ອະໄພ ໃຫ້ອະໄພເຊິ່ງກັນແລະກັນ ຊິເບົາສະບາຍ ບໍ່ທຸກ. ສູງສຸດ ໃຫ້ທຳມະເປັນທານ. ໃຫ້ທຳມະຊະນະການໃຫ້ທັງປວງ. ສັບພະທານັງ ທຳມະທານັງ ຊິນາຕິ. ໃຫ້ທຳມະເປັນທານ ຊະນະການໃຫ້ເບິດທັງປວງ. ຄົນເຮົາຖ້າມີທຳມະ ຈິດມັນບໍ່ຕາຍ. ນີ້ ຊຸມື້ນີ້ມັນຕາຍ ນັ່ງຢູ່ນີ້ກໍຕາຍ ຈິດພວກເຮົາ ມັນຄິດຫັ້ນແຫຼະ ທຸກຂະນະຈິດ. ບາງຄັ້ງກໍຄິດດີເປັນພະ ບາງຂະນະກໍເປັນມານ ບາງການເປັນພົມ ບາງອາລົມເປັນເທວະດາ ບາງເວລາເປັນມະນຸດ ບາງຊຸດເປັນສັດເດຍລະສານ ໄດ້ຄິດນີ້ ຕາຍໄປກໍເປັນອີ່ຫຼີຫັ້ນແຫຼ້ວ. ຫັ້ນແຫຼະ ມີຄັ້ງໜຶ່ງ ພະສາລີບຸດ ຍາທ່ານສາລີບຸດໄປບິນທະບາດ ພວກຂີ້ເຫຼົ້າມັນຖຽງກັນ ໝໍໜຶ່ງມັນວ່າ ຢ່າປາກດັງຫຼາຍ ຍາທ່ານສາລີບຸດເພິ່ນບໍ່ມັກເດ້ຂີ້ເຫຼົ້ານີ້ ມາ ພະອະລະຫັນ ເຂົາວ່າ ອະລະຫັນ ອະລະຫອຍ ມັນຊິບັງຄ້ອນ ກູຊິຟາດອະລະຫັນເບິ່ງ. ບັກໜຶ່ງມັນເມົາແຮງ ຖືໄມ້ຄ້ອນຟາດຍາທ່ານສາລີບຸດເລີຍ. ຍາທ່ານສາລີບຸດຮອດບໍ່ຫຼຽວຫຼັງມາເບິ່ງຍ່າງເສີຍ. ພໍຕີແລ້ວມັນເດືອດຮ້ອນແລ້ວ ຫົວມັນຊິແຕກເປັນເຈັດສຽບ ໄປຂໍຂະມາຄາລະວະຍາທ່ານສາລີບຸດ ເບິ່ງດູ ນັ້ນແຫຼະ ເພິ່ນວ່າມີທຳມະຈິດໃຈບໍ່ຕາຍ ຈິດໃຈເພິ່ນບໍ່ຕາຍ. ແຕ່ວ່າພວກເຮົາມັນຕາຍຢູ່ຕະຫຼອດການ ເພາະວ່າມັນບໍ່ມີທຳເດ້. ອັນນີ້ທານສາມຢ່າງ ຕໍ່ມາສິນ ເຈົ້າໃຫ້ທານປານໃດ ເຈົ້າກໍຍັງຊິຕົກນະລົກຢູ່ໃດ໋. ລະວັງເດີ ຂາວ ເຈົ້າຂ້າສັດບໍ່ໄດ້ໜ້ອຍ ເຈົ້າລະວັງ ຂຽດເປັນກະສອບພຸ້ນເອົາມາລວກ. ປູປາ ເຈົ້າຕ້ອງໄປຈຳສິນແລ້ວບາດນີ້. ໃຫ້ທານນີ້ເຮົາຍັງຊິທຳຊົ່ວຢູ່ໃດ໋. ເພາະຫຍັງ? ຍັງໂກດເປັນ ຍັງກຽດເປັນ ຍັງຄຽດເປັນຢູ່ເດ້ ຍັງໂລບເປັນຢູ່ ຍັງຂີ້ຕົວະເປັນຢູ່ເດ້. ໃຫ້ທານເກັ່ງໆ ແມ່ນແຕ່ວ່າຍັງໄປໂກງຊັບຄົນອື່ນໄດ້ຢູ່ ໃຫ້ທານ. ນັ້ນແຫຼະ ມັນຍັງຕ່ຳຢູ່ ເພາະນັ້ນຂະຫຍັບຂຶ້ນມາ ມີສິນ. ຄັນມີສິນແລ້ວ ຫ້ວຍ ມັນບໍ່ຕົກໃນນະລົກ ມັນປອດໄພຈາກເວນໄພໂລດແລ້ວ ຄັນມີສິນນະ ເຂົ້າໃຈບໍ່? ນັ້ນແຫຼະ ເພາະສະນັ້ນເນື້ອທານຍັງມີສິນ. ເພາະສະນັ້ນເອົາໃຫ້ມັນໄດ້ສິນເດີບາດນີ້ ຂາວ ທານເກັ່ງແລ້ວມຶງ ມຶງຕ້ອງມີສິນຂຶ້ນມາອີກບາດນີ້ ເຂົ້າໃຈບໍ່? ຮັກສາສິນ ສິນຫ້າຫັ້ນແຫຼະ ບໍ່ແມ່ນສິນສອງດອກ ສິນຫ້າ. ບາດນີ້ ໄອ້ສີລະໄມ ບຸນສຳເລັດໂດຍການຮັກສາສິນ. ທານເທົ່າໃດກໍຍັງບໍ່ທໍ່ສິນ ເຂົ້າໃຈບໍ່? ບາດນີ້ເໜືອສິນຍັງມີອີກ. ໄອ້ທານນະໄມ ສິນນະໄມ ພາວະນາໄມ ຈະເລີນພາວະນາ ບຸນແຮ່ງກະສູງຂຶ້ນໄດ໋. ຄືທຳໃຫ້ຈິດຂອງເຮົາມັນສະຫງົບ ເປັນສະມາທິຕັ້ງໝັ້ນ ບຸນຊິສູງຂຶ້ນໄປອີກ ເຂົ້າໃຈບໍ່? ຈິດໃຈເຮົາກໍຊິຜ່ອງໃສ. ສັງເກດໂລດ ນີ້ ຫຼວງພີ່ເພິ່ນມາຢູ່ວັດພະອາຈານ 10 ມື້ ໂອ້ ຊິອອກຈາກວັດມາໃສໆ ມາຮອດວັດພູພັດແຫຼ ເຂົາເລີຍ ເອົາ ມັນຄືແຫຼວະບາດນີ້ ມາຮອດອັນ ຮອດຄອນພະເພັງດຳເບິດເລີຍ. ເອົ້າ ມັນຄືເປັນຈັ່ງຊີ້ ເປັນນຳອາກາດບໍ່? ຕອນອອກຈາກວັດປະຕິບັດມາຄືໃສແທ້ ອາດຕະມາວ່າ ສົງໄສ ໂອ້ ມັນຕາກແດດມາບໍ່ວະ? ນີ້ລະ ຖ້າຈິດເຮົາເປັນສະມາທິຕັ້ງໝັ້ນ ມັນຊິຜ່ອງໃສ ຈິດໃຈມັນຊິບໍ່ຕຶງຄຽດ ເຂົ້າໃຈບໍ່? ແລ້ວກໍບຸນສູງຂຶ້ນອີກ. ຕໍ່ມາ ເວຍຍະວັດຈະໄມ ບຸນສຳເລັດໂດຍການຂົນຂວາຍໃນກິດອັນຊອບ. ນີ້ກິດອັນຊອບ ນີ້ບອກຂົນຂວາຍ ບອກໝູ່ ບອກເພື່ອນມາຮ່ວມບຸນ ອະນຸໂມທະນາບຸນ ເປັນບຸນເຮົາບໍ່ໄດ້ຂີ້ຖີ່ເດ້. ບາງຄົນທານບໍ່ຊວນໝູ່ ເກີດຂຶ້ນມາພົບໃໝ່ກໍຊິບໍ່ມີໝູ່ເດ້ບາດ. ໂອ້ ແມ່ອອກຂາວຊິມີໝູ່ຫຼາຍ ເຕັມເຮືອນເລີຍ ໃນທົ່ວທີບເລີຍນີ້. ນັ້ນແຫຼະ ເຮົາບໍ່ໄດ້ຂີ້ຖີ່ ບໍ່ໄດ້ຂີ້ຖີ່ບຸນ ເຂົ້າໃຈບໍ່? ນີ້ ຂົນຂວາຍໃນກິດອັນຊອບເປັນບຸນ ເວຍຍະວັດຈະໄມ. ຕໍ່ມາ ອະປະຈາຍະນະໄມ ບຸນສຳເລັດໂດຍການອ່ອນນ້ອມຖ່ອມຕົນ ເປັນບຸນເດ້ ອ່ອນນ້ອມຖ່ອມຕົນນະ ເຂົ້າໃຈບໍ່? ເປັນບຸນ ເປັນບຸນບັກຫຼາຍໆເລີຍແຫຼະ. ເກີດໃນຕະກຸນສູງໄດ້ຫັ້ນ ຄັນຜູ້ໃດເປັນຄົນອ່ອນນ້ອມຖ່ອມຕົນ ໄປເກີດໃນຕະກຸນສູງ. ຖ້າບຸກຄົນຜູ້ໃດຈິດໃຈແຂງກະດ້າງຫຍາບຄາຍ ໄປເກີດໃນຕະກຸນຕ່ຳ ມິດສາທິດຖິ. ສະນັ້ນອ່ອນນ້ອມຖ່ອມຕົນເດີ ໝອບເຂົ້າ ຫົວຊິເຖົ້າງາຍາວ ອ່ອນນ້ອມຖ່ອມຕົນ. ຕໍ່ມາ ປັດຕິທານະໄມ ບຸນສຳເລັດໂດຍການໃຫ້ສ່ວນບຸນ ແຖ ເຫັນຄົນດ້ອຍໂອກາດ ອີ່ຕົນເຂົາ ເມດຕາເຂົາ ໃຫ້ເຂົາ ເກື້ອກູນເຂົາ ເປັນບຸນ. ປັດຕານຸໂມທະນາໄມ ບຸນສຳເລັດໂດຍການອະນຸໂມທະນາສ່ວນບຸນ. ເຫັນຄົນອື່ນທຳດີ ອະນຸໂມທະນານຳດ້ວຍນະ. ເຮົາບໍ່ມີເງິນທອງເຮັດ ເຮົາກໍສາທຸ ດີໃຈນຳເຈົ້າເດີ ອອນຊອນເດີ ນັ້ນເປັນບຸນຄືກັນ. ເຂົ້າໃຈບໍ່? ຕໍ່ມາອີກ ທຳມະເທສະນາໄມ ບຸນສຳເລັດໂດຍການສະແດງທຳ. ນີ້ທີ່ພະອາຈານເທດຢູ່ນີ້ແຮ່ງສຸດຍອດ ເປັນບຸນເລີຍ. ຕໍ່ມາ ທຳມະສະວະນະໄມ ຟັງທຳເປັນບຸນ. ບໍ່ຄືຟັງເພງເດ້ ຟັງທຳເປັນບຸນ ຈິດໃຈມັນເປັນກຸສົນ ເຂົ້າໃຈບໍ່? ແຕ່ຟັງເພງມັນຂີ້ຕົວະ ເອົາຜົວໄປເຜົາ ມັນກໍບໍ່ໄດ້ເຜົາດອກ ມັນເວົ້າຊື່ໆ ແມ່ນແຕ່ວ່າມັນຂີ້ຕົວະຕົວະ ມັນເຕັມໄປດ້ວຍໄອ້ລາຄະ ເຜດເຜົາໃຈ ເຂົ້າໃຈບໍ່? ຕໍ່ມາ ທິດຖຸສຸກຳ ໂຕສຸດທ້າຍສຳຄັນທີ່ສຸດ ທຳຄວາມເຫັນໃຫ້ຕົງ ທຳຄວາມເຫັນໃຫ້ຖືກ ມັນສຳຄັນໂຕນີ້ແຫຼະ. ຖ້າເຮົາເຫັນຜິດ ເຮົາເຮັດຜິດໂລດ. ເພາະສະນັ້ນ ທຳຄວາມເຫັນໃຫ້ຕົງໃນການກະທຳບຸນຫັ້ນນະ. ນີ້ແຫຼະ ສຸດທ້າຍກໍມາລົງຢູ່ທີ່ພິທີ ພິທີຕາມບຸນ ຄືເຮັດເປັນສັງຄະທານ ເຮັດຈັ່ງຊີ້. ຫວັງວ່າຄືຊິໄດ້ເຮັດຕະຫຼອດໄປເນາະ ແມ່ອອກຂາວ ເຮັດເລື້ອຍໆເດີ ປີລະເທື່ອຢ່າງບໍ່ໄດ້ຫັ້ນນະ. ຄັນບໍ່ມີພະບໍ່ພໍ ຂ້ອຍຊິຂົນມັນດອກ ເທື່ອໜ້າຊິຂົນມາເປັນລົດບັສພຸ້ນບັດ. ເອົາຊ່ຳນີ້ເນາະ ເພາະວ່າເພິ່ນກະສັນແລ້ວເບິດແລ້ວ ສຸດທ້າຍກະ ຮະ ອັນນີ້ ຮະ ໂອ ເຄນເລີຍ ເຄນ ເອົາມາເຄນ ເຈົ້າພາບມາເຄນເອງເດີ ເຄນປັດໄຈໄທຍະທຳ ໄທຍະທານ ເຄນກັບມືຕົວເອງແຮງກະດີ. ເອົາມາເຄນໃຫ້ຍາດພີ່ນ້ອງຫັ້ນແຫຼະ ພາກັນມາເຄນ ເຄນແລ້ວຈັ່ງຮັບພອນ ແລ້ວກະຈົບ. ບາດຍາດໂຍມກະເຂົ້າໄປແທນທີ່ເລີຍບາດນີ້ ບໍ່ຕ້ອງຫ່ວງດອກ ຂ້ອຍ ມັນບໍ່ແມ່ນເຫຼືອກິນດອກ ເພິ່ນກິນບໍ່ເບິດຊື່ໆ. ເອົາມາເຄນ ມາເຄນ ຈັ່ງຄ່ອຍຮັບພອນ. ນະ ມາເຄນ ໂອ້.